ມມາທ່ຽວໂຮງຫີນ ໂຮງຫີນໜຶ່ງເນາະ. ໄປຕາມບັນຍາກາດນຳກັນເລີຍ. ໂອ້ມນ້ຳ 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 ສະໄໝແຕ່ກ່ອນເນາະ. ບໍ່ມີແລ້ວ ຫຼຸດລະ ອັນນັ້ນຫຼຸດລະ. ເອີ ໂພດລະ ທຳມະດາໂປ້ນບາດດຽວສອງບາດ. ໂຮງຫີນໜຶ່ງເນາະ ໂຕນີ້ທ່ານຜູ້ຊົມ. ໄປ ເຮົາໄປເບິ່ງ ມັນຊິມີວັດຖຸບູຮານເກົ່າແກ່ເນາະ ມີຖ້ຳມີຫຍັງເນາະ. ໄປ ນີ້ກໍຈະແມ່ນນັກທ່ອງທ່ຽວເນາະ ທີ່ຈະມາທ່ຽວໂຮງຫີນເຮົາ. ໂອ້ ສຸດຍອດເລີຍ ໂຮງຫີນໜຶ່ງ. ບັນຍາກາດຄົນກຳລັງມາທ່ຽວເນາະ. ໄປພີ່ນ້ອງ ພາຜູ້ຊົມໄປເບິ່ງ. ນີ້ແມ່ນບັນດານັກທ່ອງທ່ຽວເນາະນີ້ເນາະ ມາຈາກໄຊຍະບູລີທີ່ມາທ່ຽວໂຮງຫີນ. ເອົາ ພັກໄດ້ເດີ. ຜູ້ໃດໄປລະບໍ່ໄປອັນນິວຊີແລນ ລາວບໍ່ເຫັນໃຜ. ຜູ້ໃດບໍ່ມາກໍດຶງລົດຢູ່. ຈັງລະບາດນີ້. ນີ້ແມ່ນໄຫຫີນກຸ່ມທີໜຶ່ງເນາະ ສ່ວນທີໜຶ່ງ ໄປຕາມເທິງນີ້ເລີຍ. ເພາະວ່າເຂົາບໍ່ໄດ້ໄປເຮົາໄປຫຍັງເປັນຢ່າງມາເດ້. ຟັນລາວຊິເອົາຫາຄອມຊິໄດ້ກໍ ເຮົາກໍໄດ້ໄປຈຸດໄຟກ່ອນ ໄປເຜົາກ່ອນ. ເອີ ເຮົາ ເຜົາໃຫ້ມັນ ຍ່າງ ຍ່າງມັນຊຶມອອກມາ. ຕົວນັ້ນຫຸດຫຼາຍ. ຕົວນີ້ອັນດັບຕົວໜຶ່ງນີ້ຫຼາຍກວ່າໝູ່ນະ. ເຮົາລອງໄປບ່ອນນັ້ນຫຸ່ນເຂົາບໍ່? ໂອ້ ມັນໄປນັ້ນນະ ໄປເກັບເຫັດກ່ອນນັ້ນນະ. ມອງ ມອງ ເຕັມແຕ່ຕົ້ນໄມ້ເນາະ. ຕົວນີ້ຈັກອັນ ບໍ່ໄດ້ເບິ່ງເນາະ ເບິ່ງປ້າຍເພິ່ນເນາະ. ກຸ່ມໜຶ່ງນະ ເຫັນກຸ່ມທີໜຶ່ງ. ພາບເລີຍ. ສຸດຍອດເລີຍ. ບັນຍາກາດທົ່ງໄຫຫີນ. ໜ້າຈະໃຫຍ່ກວ່າໝູ່ເລີຍໄຫນີ້. ສຸດຍອດເລີຍ ໄຫຫີນຊຽງຂວາງ. ຕອນນີ້ນັກທ່ອງທ່ຽວກໍເລີ່ມເຂົ້າມາຫຼາຍແລ້ວເນາະ. ເປັນນັກທ່ອງທ່ຽວ ເປັນນັກທ່ອງທ່ຽວນຳມື້ນີ້ເນາະ. ສະບາຍດີ ແມ່ມາຈາກແຂວງໃດ? ມາຕັ້ງແຕ່ນະຄອນຫຼວງ ນະຄອນຫຼວງວຽງຈັນເນາະ. ໂອ້ ໂດຍ ແຂ່ງກິລາ. ເຈົ້າ ດີໃຈເດີ ໄດ້ມາຮອດຊຽງຂວາງແລ້ວ. ຮອດທົ່ງໄຫຫີນແລ້ວ ຖືວ່າຮອດແລ້ວເນາະ. ໄປ ສະຕອງ. ໂອ້ ລົມເຢັນດີຢູ່ ບັນຍາກາດ. ລົງໄປຮອດຫັ້ນ ໄປເບິ່ງຖ້ຳກັນຫວາ ອ້າຍ. ລົງໄປນີ້ແລ້ວໄປເບິ່ງຖ້ຳຫັ້ນນະ. ນີ້ໆ ຖ້ຳຢູ່ລຸ່ມ. ນີ້ຈະແມ່ນຄຸ້ມລົບ ຄຸ້ມຄອງ ຄຸ້ມອັນລົບສົງຄາມເຮົານີ້ເນາະ ສະໄໝສົງຄາມໂລກຄັ້ງທີສອງ ຄັ້ງທີໜຶ່ງ ຄັ້ງທີສອງເນາະ ຈະມີຄຸ້ມຄອງ ມີຫຍັງຢູ່. ມັນກໍຈະເປັນຄຸ້ມລະເບີດ ທີ່ວ່າ ສະໄໝແຕ່ກ່ອນເນາະ ໃນສົງຄາມໂລກ ຖືກອາເມລິກາຖິ້ມລະເບີດລົງ 3 ລ້ານໂຕນເນາະ ລົງຊຽງຂວາງເນາະ. ນີ້ກໍເປັນໂຊນທີສອງເນາະ ທີ່ວ່າມີໄຮ່ຫຼາຍທີ່ສຸດເລີຍບ່ອນນີ້. ບັນຍາກາດກໍດີເນາະ ລົມວ່າລົມເຢັນ ສຸດຍອດເລີຍ. ບັນຍາກາດ ນີ້ ອ້າຍຢືນຫັ້ນ ຖ່າຍໃຫ້ຜົມເຫັນ. ສຸດຍອດເລີຍບັດນີ້. ເອົາລົງຕັ້ງຕິ? ເອີ ລົງຕັ້ງກໍໄດ້. ນີ້ກໍເປັນໂຊນທີ່ມີໄຮ່ຫຼາຍທີ່ສຸດເລີຍ. ດຽວຢຸດນີ້ກ່ອນ. ຢຸດຕົວນັ້ນ. ສຸດຍອດ ໄຮ່ເນາະ ເປັນຮູບໄຮ່ເບິດເລີຍ. ອັນກໍແຕກເນາະ ອັນກໍບໍ່ແຕກ ສົມບູນ ສົມບູນເລີຍ. ຍາມນີ້ໄຮ່ງາມເດ້ ສຸດຍອດເລີຍ. ສຸດຍອດ ແຫຼ່ງທ່ຽວມໍລະດົກໂລກ ໄຮ່ໃຫຍ່. ບັນຍາກາດລົມເຢັນສະບາຍເລີຍ. ສຸດຍອດ ນັ້ນກໍຈະແມ່ນນັກທ່ອງທ່ຽວຕ່າງປະເທດເນາະ. ລົງເຟສນີ້ຄືຄອມເມັນເລີຍນະ. ຂະໜາດໃດເນຍ? ຮະ? ເບິ່ງຂະໜາດນະ. ເອີ ໄປເຖິງຖ້ຳນີ້ ກົງໄຮ່ວະນີ້. ເອີ ມາແມ່ຕຸ້ຍ ວັນທີໃດສຸກນະ? ໂອ້ ເນຍ ໂອ້ ວັນທີໃດເບິດເນາະ ນ້ຳມັນຊິບໍ່ມີເນາະ ມັນຊິບໍ່ມີນ້ຳນີ້ນະ. ເອີ ມີມຫຼືເພິ່ງວະ? ໂອ້ ເຖິງປາກຖ້ຳນີ້ນະ. ຖ່າຍແມ່ ຖ່າຍຮູບ. ບັນດາໄຮ່ຫີນແມ່ນລຽງລາຍແຈກກະຈາຍຢູ່ອ້ອມ 930. ໄວ້ມາເງິນຂະຍອງ. ນີ້ລະບ່ອນເລາະໄຮ່ນະ. ທີເດັດເລີຍພຸ້ນ. ນີ້ ນັ້ນແຫຼະ ໂອເຄ ນີ້ ໃຊ່ບໍ່? ຢ່າເອົາຫີນໃສ່ເລີຍ ມາລະບອກໄປ. ດຽວເລີຍ ບ່ອນຕົ້ມໄຮ່ ບ່ອນຕົ້ມເຫຼົ້າ. ບໍ່ ບ່ອນເລາະໄຮ່ ບ່ອນເລາະໄຮ່ນີ້. ຫີນຄືເພິ່ນເກັບມາຢອງໄວ້ ເກັບມາລຽນໄວ້ຊື່. ໂອ້ ເຂົາມາແຕ່ກີ້ມາຂອດເອົາຫີນນີ້ເນາະ ເຈາະເອົາຫີນນີ້ເນາະ. ຫີນນີ້ເນາະ ສອດເຖິງ ເຈາະຈົນສອດເລີຍເນາະ. ໂອ້ ມາເຈາະເອົາຫີນນີ້ໄປປັ້ນໄປຫຼໍ່ຫັ້ນເນາະ. ຫີນຍັງວ່າຫຼໍ່ ຫຼໍ່ໄດ້. ຍາດບາດກຳເດີ ເຈົ້າຖິ່ນເຈົ້າຖານ ຂໍອະນຸຍາດບາດກຳ ມາຖ່າຍວິດີໂອ ຖ່າຍທຳເນາະ. ຕົວນີ້ຊິແມ່ນບ່ອນຫຍັງເນາະນີ້ ບໍ່ເຂົ້າໃຈຄືກັນ. ໝໍ້ຕົ້ມ ໝໍ້ບ່ອນເລາະໄຮ່ບໍ່ຕົວນີ້? ບັນຍາກາດຢູ່ໃນຖ້ຳເນາະ. ຂອບໃຈນຳຜູ້ຊົມຫຼາຍເນາະ ທີ່ເຂົ້າມາຮັບຊົມເນາະ. ທ້າຍຄລິບນີ້ກໍບໍ່ມີຫຍັງເນາະ. ເຂົ້າມາຟົດເອົາ ຟົດເອົາ ບໍ່ເຊື່ອຫຍັງ. ຂອບໃຈນຳຜູ້ຊົມທີ່ເຂົ້າມາຮັບຊົມ ແລະ ຝາກກົດໄລກົດຕິດຕາມເນາະ ເພື່ອບໍ່ພາດໃນວິດີໂອຕໍ່ໄປເນາະ. ບາຍ.